ນະ ສະບາຍດີທ່ານຜູ້ຊົມ, ເຮົາມາເບິ່ງກ່ຽວກັບການສະເຫຼີມສະຫຼອງວັນຊາດອົດສະຕາລີ ແລະ ວັນສ້າງຕັ້ງສາຍພົວພັນທາງການທູດຂອງສອງປະເທດຄົບຮອບ 74 ປີ. ມາຮຽນຮູ້ກ່ຽວກັບສິດປ່ອນບັດເລືອກຕັ້ງທີ່ທຸກຄົນຄວນຮູ້ວ່າ ບຸກຄົນປະເພດແບບໃດທີ່ສາມາດລົງສະໝັກເລືອກຕັ້ງໄດ້ ແລະ ກະສິດທິໃນການປ່ອນບັດເລືອກຕັ້ງມີຫຍັງແດ່. ກ່ອນອື່ນເຮົາມາເບິ່ງການສະເຫຼີມສະຫຼອງວັນຊາດອົດສະຕາລີ ແລະ ວັນສ້າງຕັ້ງສາຍພົວພັນທາງການທູດຂອງສອງປະເທດຄົບຮອບ 74 ປີ. ໂດຍໃນວັນທີ 5 ກຸມພາ 2026 ນີ້, ສະຖານທູດອົດສະຕາລີປະຈຳລາວ ໄດ້ຈັດງານວັນຊາດອົດສະຕາລີ, ໂດຍມີແຂກມາຮ່ວມງານຢ່າງຫຼວງຫຼາຍ ເພື່ອສະເຫຼີມສະຫຼອງປະຫວັດຄວາມເປັນມາ, ວັດທະນະທຳ ແລະ ການຮ່ວມມືທີ່ນັບມື້ນັບເຕີບໃຫຍ່ຂະຫຍາຍຕົວລະຫວ່າງອົດສະຕາລີ ແລະ ສປປ ລາວ. ແຂກຜູ້ທີ່ມີກຽດເຂົ້າຮ່ວມປະກອບມີ ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ແລະ ທ່ານນາງ ຟອງສະໝຸດ ອັນລະວັນ ຮອງລັດຖະມົນຕີກະຊວງການຕ່າງປະເທດ. ໃນງານດັ່ງກ່າວ ຍັງພະນັກງານຂັ້ນສູງ, ນັກການທູດ, ນັກທຸລະກິດ ແລະ ຜູ້ຕາງໜ້າຈາກອົງການຈັດຕັ້ງສາກົນກໍໄດ້ເຂົ້າຮ່ວມ. ໂດຍທ່ານນາງ ເມແກນ ຈອນ ເອກອັກຄະລັດຖະທູດອົດສະຕາລີປະຈຳ ສປປ ລາວ ໄດ້ເປັນກຽດຂຶ້ນກ່າວໃນງານດັ່ງກ່າວ, ໂດຍກ່າວເຖິງຄວາມສຳຄັນຂອງວັນຊາດອົດສະຕາລີ 26 ມັງກອນ, ໂດຍສະເພາະປະຫວັດຄວາມເປັນມາ, ວັດທະນະທຳ ແລະ ຜົນສຳເລັດຕ່າງໆ ທີ່ໃຫ້ອົດສະຕາລີເປັນທັນສະໄໝ ແລະ ມີວັດທະນະທຳຊົນເຜົ່າທີ່ຫຼາກຫຼາຍ. ທ່ານນາງ ເມແກນ ກ່າວວ່າ, ພວກເຮົາພາກພູມໃຈກັບປະເທດຊາດຂອງພວກເຮົາທີ່ມີຄວາມຫຼາກຫຼາຍທາງດ້ານວັດທະນະທຳ, ມີຄົນມາຈາກເຊື້ອຊາດທີ່ແຕກຕ່າງກັນຫຼາຍກວ່າ 300 ກຸ່ມ. ໃນຈຳນວນນີ້ມີຄົນອົດສະຕາລີຫຼາຍກວ່າ 1 ລ້ານຄົນ ທີ່ເຊື້ອສາຍຄອບຄົວຈາກພາກພື້ນອາຊີຕາເວັນອອກສຽງໃຕ້. ພວກເຮົາຮັບຮູ້ວ່າປະເທດຊາດທີ່ທັນສະໄໝຂອງພວກເຮົາມາຈາກວັດທະນະທຳຊົນເຜົ່າທີ່ຕໍ່ເນື່ອງຍາວນານມາຫຼາຍກວ່າ 65,000 ປີ, ເຊິ່ງເປັນວັດທະນະທຳທີ່ເກົ່າແກ່ທີ່ສຸດໃນໂລກ. ພວກເຮົາຖືເອົາໂອກາດນີ້ເບິ່ງໄປທາງໜ້າສູ່ອະນາຄົດຮ່ວມກັນ ແລະ ເປັນໂອກາດທີ່ຈະໄດ້ພິຈາລະນາບົດບາດຂອງພວກເຮົາໃນພາກພື້ນນີ້ ແລະ ໃນໂລກ. ແນ່ນອນ, ລວມທັງສາຍພົວພັນຂອງພວກເຮົາໃນພາກພື້ນອາຊີຕາເວັນອອກສຽງໃຕ້, ລວມເຖິງມິດຕະພາບທີ່ແໜ້ນແຟ້ນຍາວນານຂອງອົດສະຕາລີ ແລະ ສປປ ລາວ. ປີນີ້ ລາວ ແລະ ອົດສະຕາລີຮ່ວມກັນສະເຫຼີມສະຫຼອງສາຍພົວພັນການທູດຄົບຮອບ 74 ປີ, ເຊິ່ງແມ່ນສາຍພົວພັນສອງຝ່າຍທີ່ຕໍ່ເນື່ອງຍາວນານທີ່ສຸດ ທີ່ ສປປ ລາວ ມີສ່ວນຮ່ວມກັບຕ່າງປະເທດ. ການຮ່ວມມືລະຫວ່າງສອງປະເທດຂອງພວກເຮົາມີຄວາມຍືນຍົງຜ່ານການຜັນແປ ແລະ ສິ່ງທ້າທາຍຕ່າງໆຂອງໂລກ, ລວມເຖິງການປ່ຽນແປງທາງດ້ານບຸລິມະສິດຕ່າງໆ, ແຕ່ສາຍພົວພັນຂອງພວກເຮົາຍັງສືບຕໍ່ແໜ້ນແຟ້ນ, ເຂັ້ມແຂງ, ຍ້ອນຖືກສ້າງຂຶ້ນບົນຈິດໃຈເຊື່ອໝັ້ນເຊິ່ງກັນແລະກັນ, ເຄົາລົບເຊິ່ງກັນແລະກັນ ແລະ ເປັນມິດຕະພາບທີ່ແທ້ຈິງ. ອົດສະຕາລີໃຫ້ຄຳໝັ້ນສັນຍາທີ່ຈະເສີມຂະຫຍາຍການຮ່ວມມືກັບ ສປປ ລາວ ພາຍໃຕ້ສັນຍາຄູ່ຮ່ວມມືຮອບດ້ານທີ່ລົງນາມກັນໂດຍນາຍົກລັດຖະມົນຕີຂອງທັງສອງປະເທດໃນປີ 2024. ການຮ່ວມມືດັ່ງກ່າວກວມເອົາຫຼາຍຂົງເຂດທີ່ສຳຄັນ ເຊັ່ນ ການສຶກສາ, ສາທາລະນະສຸກ, ການຄ້າ ແລະ ການລົງທຶນ, ພະລັງງານ, ຄວາມໝັ້ນຄົງທາງໄຊເບີ, ອາຊະຍາກຳຂ້າມຊາດ, ວຽກງານປ້ອງກັນປະເທດ ແລະ ການບັງຄັບໃຊ້ກົດໝາຍ. ຕະຫຼອດໄລຍະເວລາຫຼາຍກວ່າ 70 ປີທີ່ຜ່ານມາ, ນັກສຶກສາລາວທີ່ໄດ້ໄປຮຽນຕໍ່ຢູ່ອົດສະຕາລີ ແລະ ກັບຄືນມາບ້ານ ພ້ອມດ້ວຍທັກສະ ແລະ ຄວາມຮູ້ຄວາມສາມາດໃໝ່ຫຼາຍດ້ານ, ລວມເຖິງມິດຕະພາບທີ່ຕິດໂຕຕະຫຼອດຊີວິດ. ປັດຈຸບັນມີອະດີດນັກສຶກສາຈົບຈາກອົດສະຕາລີຫຼາຍກວ່າ 2,600 ຄົນ ຢູ່ໃນ ສປປ ລາວ ທີ່ພວມປະກອບສ່ວນເຂົ້າໃນພາລະກິດສ້າງສາປະເທດຊາດໃນພາກລັດ, ພາກເອກະຊົນ, ໜ່ວຍງານວິທະຍາສາດ, ຂະແໜງສາທາ ແລະ ຂະແໜງສິລະປະວັດທະນະທຳ ແລະ ອື່ນໆ. ໃນປີ 2025 ອົດສະຕາລີສະໜັບສະໜູນ ສປປ ລາວ ໃນການຕໍ່ສູ້ກັບພະຍາດໄຂ້ເລືອດອອກ, ເຊິ່ງໄດ້ມີການປ່ອຍຍຸງທີ່ມີເຊື້ອໂວບັກ ແທນ ຈຳນວນ 48 ລ້ານໂຕນ ທົ່ວນະຄອນຫຼວງວຽງຈັນ. ນອກຈາກນັ້ນ, ພວກເຮົາຍັງສະໜັບສະໜູນຫຼາຍກິດຈະກຳ ເພື່ອສະເຫຼີມສະຫຼອງວັນສື່ມວນຊົນຄົບຮອບ 75 ປີ ແລະ ສະໜັບສະໜູນການສຳຫຼວດພົນລະເມືອງລາວທົ່ວປະເທດຄັ້ງທີ 5. ອົດສະຕາລີຍັງໃຫ້ຄຳໝັ້ນສັນຍາທີ່ຈະຮັດແໜ້ນການຮ່ວມມືເສດຖະກິດກັບ ສປປ ລາວ ພາຍໃຕ້ແຜນງານທີ່ເອີ້ນວ່າ ຍຸດທະສາດເສດຖະກິດອາຊີຕາເວັນອອກສຽງໃຕ້ຂອງອົດສະຕາລີເຖິງປີ 2040. ໃນປີກາຍນີ້, ບໍລິສັດໂກຣຕາຂອງອົດສະຕາລີໄດ້ລົງທຶນປູກໝາກບລູເບີຣີຢູ່ເມືອງປາກຊ່ອງ ແຂວງຈຳປາສັກ ແລະ ມາຮອດປັດຈຸບັນ, ບໍລິສັດໄດ້ປູກໝາກບລູເບີຣີໄດ້ 73 ເຮັກຕາ ແລະ ສ້າງວຽກເຮັດງານທຳໄດ້ຫຼາຍກວ່າ 200 ຄົນ, ສ່ວນໃຫຍ່ແມ່ນຄົນລາວ. ປີນີ້, ພວກເຮົາເສີມຂະຫຍາຍການຮ່ວມມືກັບ ສປປ ລາວ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ ໂດຍຜ່ານໂຄງການໃໝ່ ເຊັ່ນວ່າ ໂຄງການເສີມສ້າງຄວາມເຂັ້ມແຂງທາງດ້ານກະສິກຳລາວ-ອົດສະຕາລີ. ປີໜ້າຈະຄົບຮອບ 75 ປີແຫ່ງສາຍພົວພັນສອງຝ່າຍລາວ-ອົດສະຕາລີ. ເປັນປີທີ່ສອງປະເທດຂອງພວກເຮົາຈະຮ່ວມກັນທົບທວນຕື່ມວ່າ ພວກເຮົາເດີນທາງຄຽງຄູ່ກັນມາຕາມເສັ້ນທາງອັນຍາວໄກນີ້ໄດ້ຮອດໃສແລ້ວ ແລະ ເບິ່ງທາງໜ້ານຳກັນດ້ວຍຄວາມຫວັງໃນສິ່ງທີ່ພວກເຮົາສາມາດຍາດໄດ້ເປົ້າໝາຍທີ່ວາງໄວ້ຮ່ວມກັນ. ຈາກໜັງສືພິມປະຊາຊົນ. ສິດປ່ອນບັດເລືອກຕັ້ງທີ່ທຸກຄົນຄວນຮູ້. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ແມ່ນການເລືອກຕັ້ງທີ່ດຳເນີນຂຶ້ນຢ່າງເປັນປະຊາທິປະໄຕ ໂດຍມີພັກປະຊາຊົນປະຕິວັດລາວເປັນແກນນຳ ເພື່ອເລືອກຕັ້ງບັນດາຜູ້ແທນປະຊາຊົນເຂົ້າໄປຈັດຕັ້ງປະຕິບັດໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ຜົນຂອງການເລືອກຕັ້ງຈະສະທ້ອນເຖິງຈິດໃຈອັນເປັນເອກະພາບຂອງປະຊາຊົນລາວບັນດາເຜົ່າ ແລະ ເປັນການຮັບປະກັນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມແນວທາງແຜນນະໂຍບາຍຂອງພັກ, ລັດຖະທຳມະນູນ ແລະ ກົດໝາຍຂອງລັດ. ພັກ ແລະ ລັດ ຖືເປັນໜ້າທີ່ອັນສຳຄັນໃນການຊີ້ນຳ, ຊຸກຍູ້ ແລະ ຈັດຕັ້ງການເລືອກຕັ້ງໃຫ້ດຳເນີນໄປຢ່າງສະຫງົບສຸກ, ມີປະສິດທິຜົນ ແລະ ຖືກຕ້ອງຕາມກົດໝາຍ ແລະ ນິຕິກຳຂອງຄະນະກຳມະການເລືອກຕັ້ງລະດັບຊາດ. ສຳລັບສິດປ່ອນບັດເລືອກຕັ້ງ ຕ້ອງແມ່ນພົນລະເມືອງລາວອາຍຸ 18 ປີຂຶ້ນໄປ, ມີສິດປ່ອນບັດ, ຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ສຳລັບສິດຜູ້ທີ່ສະໝັກຮັບເລືອກຕັ້ງ ຕ້ອງເປັນພົນລະເມືອງລາວໂດຍກຳເນີດ, ອາຍຸ 21 ປີຂຶ້ນໄປ, ມີຄຸນສົມບັດຄົບຖ້ວນຕາມກຳນົດກົດໝາຍ. ຜູ້ທີ່ບໍ່ມີສິດ, ຜູ້ເປັນບ້າ, ເສຍຈິດ, ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ ແລະ ປົດສິດເລືອກຕັ້ງ. ການເລືອກຕັ້ງຄັ້ງນີ້ແມ່ນສິດທິພື້ນຖານຂອງພວກເຮົາທຸກຄົນໃນການເລືອກຜູ້ແທນປະຊາຊົນທີ່ຈະໄປຮັບໃຊ້ປະເທດຊາດ ແລະ ພັດທະນາບ້ານເມືອງຂອງພວກເຮົາຕໍ່ໄປ. ເຈົ້າ, ຍັງຄົງມີຫຼາຍຄົນໃຫ້ຄວາມສົນໃຈວ່າ ສິດຜູ້ທີ່ສະໝັກຮັບເລືອກຕັ້ງແມ່ນມີຄຸນສົມບັດແນວໃດ? ແລ້ວແອດມິນຈະເອົາຄລິບນີ້ໃຫ້ທ່ານຜູ້ຊົມໄດ້ຮັບຮູ້ຕື່ມ. ບໍ່ແນ່ບາງເທື່ອທ່ານຜູ້ຊົມອາດຈະສະໝັກເລືອກຕັ້ງໃນຊຸດຕໍ່ໄປກໍເປັນໄດ້ ເພາະວ່າສິດ ແລະ ໜ້າທີ່ຂອງທຸກຄົນ, ໜຶ່ງໃນນັ້ນເພິ່ນບອກວ່າ ຕ້ອງແມ່ນເປັນບຸກຄົນທີ່ມີຈິດໃຈຮັກຊາດເປັນອັນດັບຕົ້ນໆ. ແລ້ວມາເບິ່ງຕໍ່ໄປວ່າເງື່ອນໄຂຫັ້ນມີຫຍັງແດ່ຕື່ມເຈົ້າ. ຂໍຂອບໃຈຄລິບຈາກ Lao National Radio. ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ເຊີນຊວນຊາວລາວທົ່ວໜ້າ ລູກປ້າເອົາອາເຮົາມາເລືອກຜູ້ແທນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ຈະນຳສະເໜີທ່ານຮັບຟັງ ສະມາຊິກສະພາແຫ່ງຊາດແມ່ນໃຜ? ມີມາດຕະຖານແນວໃດ? ຜູ້ທີ່ຈະເປັນສະມາຊິກສະພາແຫ່ງຊາດຕ້ອງມີມາດຕະຖານຄົບຖ້ວນແນວໃດ? ທ່ານຜູ້ຟັງ, ສະມາຊິກສະພາແຫ່ງຊາດແມ່ນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເຊິ່ງແມ່ນພົນລະເມືອງລາວເປັນຜູ້ເລືອກຕັ້ງ ແລະ ຢູ່ພາຍໃຕ້ການກວດກາຂອງປະຊາຊົນ ໂດຍຜ່ານແນວລາວສ້າງຊາດ, ສະຫະພັນນັກຮົບເກົ່າລາວ, ສະຫະພັນກຳມະບານລາວ, ສະຫະພັນແມ່ຍິງລາວ ແລະ ຄະນະຊາວໜຸ່ມປະຊາຊົນປະຕິວັດລາວ. ຜູ້ທີ່ຈະເປັນສະມາຊິກສະພາແຫ່ງຊາດ ຕ້ອງມີມາດຕະຖານຄົບຖ້ວນດັ່ງນີ້. ໜຶ່ງ, ເປັນພົນລະເມືອງລາວໂດຍກຳເນີດ. ສອງ, ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ຈົງຮັກພັກດີ ແລະ ຕັ້ງຕໍ່ບໍລິສຸດຕໍ່ປະເທດຊາດ, ຖືເອົາຜົນປະໂຫຍດຂອງປະຊາຊົນເປັນກົກ, ຮັບໃຊ້ປະຊາຊົນຢ່າງແທ້ຈິງ, ອົດທົນ, ປະຢັດ, ສັດຊື່, ທ່ຽງທຳ, ບໍ່ອວດອົງທະນົງຕົວ, ບໍ່ສວຍໃຊ້ອຳນາດ, ເດັດດ່ຽວຕ້ານການສໍ້ລາດບັງຫຼວງ, ຕ້ານພະຍາດອາຍາສິດ ແລະ ເປັນແບບຢ່າງທີ່ດີໃນການປະຕິບັດກົດໝາຍ. ກຳແໜ້ນ ແລະ ຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການ, ລັດຖະທຳມະນູນ ແລະ ກົດໝາຍ, ຮູ້ໂຄສະນາ ແລະ ສຶກສາອົບຮົມປະຊາຊົນ, ເດັດດ່ຽວສູ້ຊົນເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີ, ປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ, ຄົ້ນຄວ້າ, ມີຄຳເຫັນຕໍ່ບັນຫາສຳຄັນພື້ນຖານຂອງປະເທດຊາດ, ຂອງທ້ອງຖິ່ນ ແລະ ສາມາດປະຕິບັດໜ້າທີ່ຂອງຕົນໄດ້. ມີລະດັບການສຶກສາຈົບຊັ້ນມັດທະຍົມຕອນຕົ້ນຂຶ້ນໄປ, ຮູ້ນຳໃຊ້ໄອທີ ແລະ ມີວິຊາສະເພາະໃດໜຶ່ງ, ພ້ອມທັງມີສຸຂະພາບທີ່ດີ.